ນະ. ແຕ່ຖ້າວ່າປະອັນນ່າ 2-3 ປີນີ້ ອາຍຸຂ້ອຍ 12 ປີແລ້ວເດ້. ຂ້ອຍຄິດວ່າປະໄດ້ 8-9 ປີເນາະ. ເອີ ຮອດແລ້ວບໍ? ນະ. ຖ້າອາຍຸ 9 ປີ 10 ປີພຸ້ນແຫຼະ. 5 ປີເນາະ. ໄດ້ວ່າ 3 ປີ. ລູກສາວຍັງຈຳໄດ້ເດ້ອ້າຍເອີຍ. ເອີ ແມ່ນຄວາມອີ່ຫຼ້າເພິ່ນໃດ໋ ເຂົາວ່າ ເຮົາປະກັນກັບແມ່ມັນນີ້ ບອກຕົງໆເລີຍເດີ 5 ປີເຮົາປະ. 5 ປີ 5 ປີ ແຕ່ 6 ປີເຮົາພົບກັນນີ້ ເຮົາພົບກັນກັບແມ່ມັນນີ້ 3 ປີນີ້. ບໍ່ ນີ້ແຫຼະ. 2-3 ປີ ມາພົບອີກກັບແມ່ມັນນີ້. ຫ້າຫົກ ແບບໃດພີ່ນ້ອງ ບໍ່ຕູນງົງແລ້ວບັດນີ້. ອ້າວ ເບິ່ງເດີ ເຈົ້າ 3 ປີນີ້ລາວໃຫຍ່ໆ ຕອນລາວພົບລາວນີ້ຍັງນ້ອຍໆ ລາວ ຂ້ອຍຈື່ ແຕ່ລາວຮູ້ແລ້ວ. ເອົ້າ ບໍ່ແມ່ນລູກເຈົ້າບໍ່ຊະ? ເປັນລູກເຮົາແທ້ແຫຼະ. ຂ້ອຍລາວມາຢູ່ນີ້ ຂ້ອຍຍັງຈື່ຢູ່. ເອີ ຟັງເດີ ນັ້ນນະ ເຈົ້າກັບເມຍເຈົ້ານີ້ ອຸ້ມທ້ອງນ້ອງໃຈດີນີ້ ໄລ່ອອກມາແລ້ວເນາະ. ໄລ່ອອກມາແລ້ວ ແລ້ວບັດນີ້ແຫຼະ ຊ່ວງເຈົ້າຊິກັບເມືອຢູ່ບ້ານ ຊິແຍກກັບເມຍເຈົ້າຢູ່ນີ້ ທາງນ້ອງໃຈດີນີ້ປະມານ 9 ເດືອນບໍ່? ຊ່ວງກຳລັງນັ່ງ ກຳລັງຄານນີ້ເນາະ. ແມ່ນແຫຼະ ນັ່ງຄານນັ້ນແຫຼະ. ແລ້ວບັດນີ້ແຫຼະ ຫຼັງຈາກນັ້ນນະ ເຈົ້າເມືອຢູ່ບ້ານ ເມືອບ້ານ ເມືອບ້ານ ແລ້ວກະບໍ່ໄດ້ມາເລີຍ. ບໍ່ໄດ້ມາເລີຍ. ລູກກັບລູກເຈົ້ານີ້ປະໄວ້ນຳພໍ່ເຖົ້າກັບແມ່ເຖົ້າ. ແມ່ນແຫຼະ. ເອີ ແລ້ວບໍ່ໄດ້ມາຢ້ຽມມາຢາມເລີຍແມ່ນບໍ່? ບໍ່ໄດ້ຢ້ຽມມາຢາມເລີຍ. ຈົນຮອດອີ່ຫຼ້າເພິ່ນຈົນຮອດ 12 ປີ. ແມ່ນ ເນາະ ແຕ່ວ່ານັ້ນ ແມ່ນແຫຼະ ໂອເຄເລີຍ. ໂດຍ ແມ່ນລະ ບໍ່ຕ່ຳກວ່າ 11 ປີພຸ້ນແຫຼະ ເຮົາວ່າ. 11 ປີ ມັນບໍ່ແມ່ນນະ ຄຳວ່າ ຖ້າວ່າສົມມຸດວ່າເຈົ້າປະລູກເຈົ້າໄປ 5 ປີ 5 ປີຂ້ອຍຍັງນ້ອຍເນາະ. ທາງອີ່ຫຼ້ານີ້ເພິ່ນໃຫຍ່ແລ້ວໃດ໋. ໃຫຍ່ແລ້ວ. ແມ່ນແຫຼະ. ອ່ະ ປ້າ ໝາຍປານນີ້ຈຸດແປນພີ່ນ້ອງເອີຍ ເບິ່ງແດ່ ສອນແຕ່ລະລຸ ສອນແຕ່ລະມັນເນາະ. ໂອ້ ຄັກແນ່ດີ ຊົມເຊີຍເດີ ບໍ່ຕູນກໍໄດ້. ເຮັດຫຍັງເດ້ບັກຫຼ້າເພິ່ນນີ້ ຫວາມ ເຮັດຫຍັງ? ເຈົ້າຫຼິ້ນຫຍັງນີ້ນະ? ຮະ? ຈົກຫຍັງລູກຫຼ້າ? ບໍ່? ສະບາຍດີ ສະບາຍດີກ່ອນ ນົບມື ທຸດຈ້າ. ເອີ ມາພີ່ນ້ອງເອີຍ ປ້າ ປະຕູລາວກໍຄັກແນ່ເດ້ນີ້ເນາະ ຖືວ່າຮຽບຮ້ອຍລະບາດນີ້. ເອົາ ກ່ອນອື່ນພີ່ນ້ອງກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ໃນລະຫວ່າງຊ່ວງແລງໆເນາະ ບັນຍາກາດພີ່ນ້ອງເອີຍ ເຢັນແທ້ໆເນາະ ບັນຍາກາດເຢັນດີ ໄຄແນ່ ຫຼັງຈາກທີ່ຕາເວັນຕົກດິນເນາະ ມັນກະເລີ່ມອັນນັ້ນຂຶ້ນແດ່ໜ້ອຍໜຶ່ງພີ່ນ້ອງເນາະ ເລີ່ມເຢັນຂຶ້ນມາແດ່ ຊ່ວງກາງເວັນນັ້ນຮ້ອນ ຮ້ອນ ຮ້ອນແທ້ຮ້ອນວ່າເນາະ ຮ້ອນອີ່ຫຼີຫຼໍພີ່ນ້ອງເອີຍ ຢູ່ຍາກໝົດມັດທັງໝົດໂຕນກໍໄດ້ ໂອ້ຍ ໂຕນທັງໂທລະສັບນີ້ແຫຼະເນາະ ພໍດີວ່າມັນອຸນຫະພູມມັນຂຶ້ນສູງ ແຕ່ມັນຮ້ອນພີ່ນ້ອງເອີຍ ບໍ່ໂຕນບັດໃຊ້ເຄື່ອງດຽວ ຈັກວ່າດອດປາດໂທ້ເນາະ ເຄື່ອງອື່ນກໍໄດ້ຢູ່ ຫາກແຕ່ວ່າເລື່ອງພາບ ແລະ ພາບມັນບໍ່ຄົມຊັດນະພີ່ນ້ອງເນາະ ພໍໄດ້ແຕ່ເຄື່ອງດຽວທັງໝົດໂຕນກໍໄດ້ ຫາເງິນຈັ່ງຄ່ອຍເພີ່ມເຕີມອີກເນາະ ຈັ່ງຄ່ອຍຫາຊື້ອີກເຄື່ອງໃໝ່ພີ່ນ້ອງ ເຮົາອາໄສນີ້ແຫຼະ ຄວາມຈຳ ແລ້ວກໍເວລາເຮົາຖ່າຍຄລິບຈັ່ງຊີ້ນະພີ່ນ້ອງ ມັນກໍຖ່າຍໄດ້ຫຼາຍເນາະ ກວ່າຈະເຕັມ ກວ່າເຮົາຈະໄດ້ລົບ ກະຖືວ່າໄດ້ຫຼາຍພໍສົມຄວນ ແລ້ວກະອາໄສກ້ອງ ຄວາມຄົມຊັດ ຊັດເຈນແຈ້ງຈັ່ງຊີ້ນະພີ່ນ້ອງ ບໍ່ຕູນມີຢູ່ເຄື່ອງດຽວ ເຄື່ອງທີ່ຖ່າຍນີ້ເນາະ ແຕ່ວ່າເຄື່ອງອື່ນກໍໄດ້ຢູ່ ຫາກແຕ່ວ່າມັນກະຄົມ ມັນ ກ້ອງມັນບໍ່ຄົມຊັດພີ່ນ້ອງເອີຍເນາະ ຢ້ານພີ່ນ້ອງເພິ່ນກໍຢ້ານວ່າລາຍຫູລາຍຕາ ອັນນີ້ກໍຖືວ່າມີຄວາມກັນສັ່ນໄປໃນໂຕເລີຍ ທາງບໍ່ຕູນແທບຈະບໍ່ໄດ້ໃຊ້ໄມ້ກັນສັ່ນນະຕອນນີ້ເນາະ ກໍຖືວ່າໃຊ້ໄມ້ໂຊຟີໄປທຳມະດາພີ່ນ້ອງເນາະ ຖືວ່າກັນສັ່ນຢູ່ໃນໂຕນີ້ກະໂອເຄພີ່ນ້ອງເອີຍ ເຄື່ອງໂທລະສັບທີ່ບໍ່ຕູນໃຊ້ນີ້ເນາະ ກໍເປັນໄປໄດ້ກໍຢາກສຳຮອງເພິ່ນຈັກເຄື່ອງໜຶ່ງພີ່ນ້ອງເອີຍ. ມືສອງລະ ບ່າວຕູນຊື້ກໍມືສອງເນາະ ມືສອງຢູ່ໃນລາຄາໝື່ນກວ່າບາດນີ້ ບ່າວຕູນຊື້ 18,000 19,000 S23 ພີ່ນ້ອງເອີຍ ທາງບ່າວຕູນຊື້ເນາະ. ເອົາ ດຽວທາງບ່າວຕູນຊິເຂົ້າມາໂອ້ລົມພີ່ນ້ອງ ຫຼືວ່າທາງພໍ່ນ້ອງໃຈດີ ບ່າວຕູນຊິຖາມຈາກປາກລາວກ່ອນວ່າ ເພາະວ່າລາວເຄີຍມີຄອບຄົວມາກ່ອນສອງເມຍ ເມຍທີສາມແມ່ນແມ່ໃຈດີ ເມຍທີສີ່ແມ່ນອີກຄົນໜຶ່ງ ແລ້ວກໍປະ ເມຍຄົນແລກກໍປະ ເມຍຄົນທີສອງກໍປະ ຄົນທີສາມກໍປະ ຄົນທີສີ່ກໍປະ ແລ້ວກັບມາເອົາແມ່ນ້ອງໃຈດີນີ້ ມາເອົາແມ່ນ້ອງໃຈດີນີ້ອີກຮອບໜຶ່ງ ວ່າຊັ້ນຊະພີ່ນ້ອງເນາະ. ທາງບ່າວຕູນກໍບໍ່ໄດ້ຮູ້ເດ້ ທີແລກກໍນຶກວ່າທາງແມ່ນ້ອງໃຈດີນີ້ເອົາຜູ້ບ່າວ ບໍ່ຄິດວ່າເພິ່ນຈະມີຄອບມີຄົວຫັ້ນນະພີ່ນ້ອງ ມາກ່ອນ. ຄິດວ່າມາເອົາກັນຍັງບ່າວ ແລ້ວກໍເອົາກັນ ແລ້ວກໍປະ ແລ້ວກໍຈັ່ງຄ່ອຍບົນເອົາກັນຊີ້ນະ ແຕ່ບໍ່ແມ່ນ ລາວມີຄອບມີຄົວມາກ່ອນໜ້ານັ້ນຊີ້ນະເນາະ. ຫາກໍໄດ້ຍິນທັງແມ່ນ້ອງເພິ່ນເວົ້າສູ່ຟັງ ແຕ່ທາງບ່າວຕູນກໍຍັງບໍ່ໄດ້ຖາມດອກ ພໍ່ນ້ອງໃຈດີເພິ່ນ ເບິ່ງນີ້ບໍ່ຊົງຊິໄດ້ປາກນຳກັນຊ້ຳພີ່ນ້ອງ ລູກກັບພໍ່ເນາະ. ດຽວນີ້ບ່າວຕູນຊິນັ່ງແອ່ນລົມເບິ່ງເນາະພີ່ນ້ອງ. ໄປ ເອົາ ມາແລ້ວພີ່ນ້ອງ. ມວຍລາວໄດ້ຫຼາຍເມຍ ຊິໄປໃສ ໜ້າຕັ້ງຫຼັງຄົມຊ້ຳ. ເອົາ ສະບາຍດີເດີ ສະບາຍດີ. ພໍດີມາແຕ່ໃສນັ້ນ? ມາແຕ່ບ້ານ. ມາແຕ່ບ້ານ? ແມ່ນແຫຼະ. ໂອ້ ມາແຕ່ບ້ານ ຖາມເບິ່ງມີເຮັດວຽກ ເຮັດວຽກ. ແຕ່ວ່າເຮັດໄປເຮັດໄປຢູ່ເວລາຍັງບໍ່ມາເຮັດວຽກ ວຽກນະ. ແມ່ນແຫຼະ ຢູ່ມາແຕ່ລະບ້ານ. ໂອ້ ໂອເຄ ໂອເຄ ເອົາ ບ່າວຕູນຂໍອະນຸຍາດໜີບໄມໃສ່ໃຫ້ຈະໄດ້ຍິນສຽງແດ່ໜ້ອຍໜຶ່ງເນາະ. ອັນ ມາພີ້ມາ ຂໍອະນຸຍາດມາ ຢ້ານວ່າເມື່ອຍຢືນ ທາງບ່າວຕູນຊິນັ່ງຖາມໂອ້ລົມກ່ອນຈັກໜ້ອຍໜຶ່ງ. ໂອເຄ ຈັກມືດເນາະ. ນັ້ນແຫຼະ ພາບບໍ່ຄ່ອຍແຈ້ງປານໃດພີ່ນ້ອງເອີຍ. ໂອເຄ ເບິ່ງເດີ ບ່າວຕູນຊິຂໍອະນຸຍາດຖາມກ່ອນພີ່ນ້ອງ. ເຈົ້າ. ອັນນີ້ທີ່ເຮົາຖາມນີ້ ຖ້າວ່າເຮົາຖາມຄຳໃດທີ່ເຮົາຖາມແລ້ວເຈົ້າຕອບບໍ່ໄດ້ກໍບໍ່ເປັນຫຍັງເດີ. ເຈົ້າ. ບໍ່ວ່າກັນດອກ ບໍ່ເປັນຫຍັງເນາະ. ໂອເຄ ພີ່ນ້ອງເອີຍ ມາ ອັນກ່ອນອື່ນເດີ ພໍດີ ເຈົ້າຊື່ຫຍັງເກາະ ເຮົາລືມເລີຍ. ຄຳຫຼ້າ. ຊື່ອ້າຍຄຳຫຼ້າເນາະ. ແມ່ນແຫຼະ ເຈົ້າ. ໂອເຄ ອ້າຍຄຳຫຼ້າ ພໍດີທີແລກເຮົາກະຍັງບໍ່ຮູ້ໄດ໋. ແມ່ນແຫຼະ. ຍັງບໍ່ຮູ້ວ່າ ອັນ ໂອ້ຍ ຢາກຈອບແຕ່ລະບ່າວ ນ້ອງໃຈດີພີ່ນ້ອງເອີຍ. ພໍດີວ່າ ອັນນີ້ຄືຈັ່ງຊີ້ ອັນເບິ່ງເດີ ບ່າວຕູນຂໍອະນຸຍາດຊິອັນນັ້ນຖາມນຳ. ບັນຍາກາດພີ່ນ້ອງ ກໍຊ່ວງຮ້ອນໆເນາະ. ເຈົ້າ. ອາກາດຮ້ອນແທ້. ອັນວ່າທີແລກນັ້ນເຮົາບໍ່ຮູ້ວ່າ ເຈົ້າກັບແມ່ໃຈດີນີ້ ເມຍເຈົ້າປັດຈຸບັນນີ້ ບໍ່ຮູ້ວ່າເຈົ້ານັ້ນເຄີຍມີຄອບມີຄົວມາກ່ອນ. ນັ້ນແຫຼະ. ແລະເຮົາກໍເລີຍໄດ້ຍິນລາວເວົ້າສູ່ຟັງ. ໃຜນີ້ ໃຜເວົ້າ? ເມຍເຈົ້າຫັ້ນແຫຼະ ເວົ້າສູ່ຟັງວ່າລາວນັ້ນເຄີຍມີຄອບມີຄົວມາກ່ອນວ່າຊັ້ນ. ມີເມຍສອງຄົນບໍ່? ແມ່ນແຫຼະ. ກ່ອນຈະມາເອົາແມ່ນ້ອງໃຈດີນີ້. ແມ່ນແຫຼະ. ໂອ້ ເມຍຄົນແລກຢູ່ບ້ານດຽວກັນບໍ່? ບໍ່ ຢູ່ບ້ານອາໄລເດ້. ຢູ່ບ້ານອາໄລ? ແມ່ນແຫຼະ. ບ້ານອາໄລໃຫຍ່ຫຼືອາໄລນ້ອຍ? ອາໄລໃຫຍ່. ບ້ານອາໄລໃຫຍ່. ແມ່ນ. ເອົາກັບຜູ້ນັ້ນຈັກປີ? ເອົາຜູ້ນັ້ນຢູ່ນຳເຮົາ 3 ປີ. ເອົາເມຍຄົນແລກຢູ່ນຳ 3 ປີ. ແມ່ນແຫຼະ. ມີລູກຈັກຄົນ? ຜູ້ໜຶ່ງ. ມີລູກຄົນໜຶ່ງ. ແມ່ນແຫຼະ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ເພາະເຫດໃດເຖິງຈັ່ງໄດ້ເລີກກັບເມຍຄົນແລກ? ເລີກນັ້ນລະ ເຮົາຕຳເຂົາເຫັນບໍ່? ຮະ? ແຕ່ເກົ່າເຮົາຕຳຄົນເດ້ ເຮົາເສຍເງິນຫຼາຍເດ້. ເຈົ້າຂັບລົດຕຳເຂົາ? ແມ່ນແຫຼະ. ຂັບລົດຈັກນີ້ບໍ່? ແມ່ນ ລົດຈັກນີ້ແຫຼະ ຕອນເຮົາ ແຕ່ເຮົາເລີ່ມເຂົ້າຂາຍໄມ້ບໍ່ ໄມ້ຂະຍູງເດ້. ໂອ້ ຕອນນັ້ນນະ ຊ່ວງນັ້ນ ໄມ້ຂະຍູງທີ່ຍັງຮິດຢູ່. ແມ່ນແຫຼະ. ຕອນນັ້ນມາເສຍເງິນຫຼາຍເດ້. ເທົ່າໃດນັ້ນ? ໂອ້ ເງິນແຕ່ 90 ລ້ານ ງົວໂຕໜຶ່ງ. 90 ລ້ານ? 10 ລ້ານ. ເງິນ 10 ລ້ານ? ແມ່ນແຫຼະ. ງົວໂຕໜຶ່ງ. ແຕ່ວ່າສະໄໝແຕ່ກີ້ເນາະ ສະໄໝແຕ່ກີ້ 10 ລ້ານນີ້ ຖືວ່າຫຼາຍແລ້ວເນາະ. ໂອ້ ຫຼາຍແລ້ວ 10 ລ້ານແຕ່ກີ້ກໍໄດ້ແລ້ວ 20 ລ້ານດຽວນີ້. ແຕ່ເກົ່າ ແນວນັ້ນນະ. ອັນຕຳເຂົານີ້ ເຂົາເສຍຊີວິດບໍ່ ຫຼືວ່າ? ບໍ່ ບໍ່ໄດ້ເສຍ. ອໍ ຜູກແຂນເຂົາ ຜູກແຂນເອົາ. ແມ່ນແຫຼະ. ແລ້ວບັດນີ້ນີ້ເມຍບໍ່ປະ ຫຼືວ່າເຈົ້າປະ? ເມຍປະແຫຼະ. ບໍ່? ແມ່ນແຫຼະ ເມຍປະກັບລູກຢູ່ກັບເຮົາ. ຊ່ວງນັ້ນນະເຈົ້າເປັນໜີ້ເພິ່ນບໍ່? ແມ່ນແຫຼະ. ເປັນໜີ້ເຂົາ ອັນທີ່ວ່າຢືມມາຜູກແຂນເຂົານີ້. ເມຍຮູ້ວ່າເປັນໜີ້ຫຼາຍເລີຍ ເລີຍສົ່ງ ປະຜົວ. ເງິນບໍ່ມີເລີຍ ເງິນເຮົາຂາຍໄມ້ກໍບໍ່ມີຊ້ຳ ບໍ່ມີຈັກກີບ. ຫາເງິນກໍບໍ່ໄດ້ຢູ່ ໄດ້ກໍໃຊ້ໜີ້ເຂົາແນວນັ້ນນະ. ໄດ້ແລ້ວໃຊ້ໜີ້ເຂົາ. ບໍ່ມີຈັກກີບເລີຍໃນເຮືອນ. ກໍຜິດກັນ ຜິດກັນກໍປະກັນເລີຍ. ຜິດກັນຍ້ອນເງິນ. ແມ່ນແຫຼະ. ໂອ້ ກັບໄປຫາ ດຽວປະກັນໄດ້ແລ້ວ ຢູ່ປີ 2 ເດືອນ 3 ເດືອນກໍພົບກັບແມ່ກໍຈະດີດີ. ຟັງເດີພີ່ນ້ອງ ບ່າວຕູນຊິຖາມສູ່ຟັງ. ອັນນີ້ນີ້ບ່າວຕູນກໍຊິໄດ້ຍິນຈາກປາກທາງອ້າຍລາວນີ້ແຫຼະເນາະ. ບ່າວຕູນບໍ່ເຄີຍຮູ້ມາກ່ອນຫັ້ນນະພີ່ນ້ອງເອີຍ. ແລ້ວບັດນີ້ລະ ຫຼັງຈາກປະກັບເມຍຄົນແລກເນາະ ມີລູກນຳກັນໜຶ່ງຄົນ. ຄົນທີສອງ ບໍ່ ບໍ່ເອົາ. ຄົນທີສອງຢູ່ໃສ? ບໍ່ເອົາຄົນທີສອງ. ເອົາຄົນແມ່ກໍຈະດີເລີຍປະຕອນນັ້ນ. ຄົນທີສອງນະ. ແມ່ນ ທີສອງເຂົາແມ່ໃຈດີນີ້. ຄົນທີສອງແມ່ນແມ່ນ້ອງໃຈດີ. ແມ່ນແຫຼະ ທີສອງເລີຍ. ຄົນທີສອງບໍ່? ເອົາກັບແມ່ນ້ອງໃຈດີ. ແມ່ນແຫຼະ ເຮົາປະຕອນນັ້ນກໍໄດ້ແລ້ວ ຢູ່ເປັນພໍ່ຮ້າງ 3 ເດືອນ ພໍດີພົບກັບແມ່ໃຈດີເລີຍ ເອົາກັນເລີຍ. ອໍ ແຕ່ເຮົາເອົາເມຍແຕ່ຢູ່ພຸ້ນ ແຕ່ອາຍຸເຮົາ 18 ປີ ຕອນນັ້ນນະ. ຕອນນັ້ນ ເອົາເມຍຄົນແລກອາຍຸ 18 ປີ. ອາຍຸ 18 ປີ. ພໍດີເຮົາພົບແມ່ເຂົາໃຈດີນີ້ ໄດ້ 20 ປີ. 20 ປີ. ພໍມາເອົາປຶບ ປຶບເອົານີ້ເລີຍ ໄດ້ໃຈດີນີ້ ແລ້ວກໍໄດ້ນ້ອງໃຈດີນີ້. ແມ່ນແຫຼະ. ແລ້ວຢູ່ນຳກັນມາບາດນີ້ ຢູ່ນຳກັນມາໄດ້ຈັກເດືອນ ໄດ້ຈັກປີ ຈັ່ງໄດ້ແຍກກັນ? ແຍກກັບໃຜ? ຈັ່ງໄດ້ປະກັບແມ່ນ້ອງໃຈດີນີ້. ໃສ່ປະນັ້ນແຫຼະ. ຮະ ແຍກກັນຢູ່ຊີ້ບໍ່? ແຍກກັນຢູ່ຊື່ໆ ແມ່ນບໍ່? ອ້າວ ບໍ່ແມ່ນເນາະ. ແນວໃດ? ຖ້າແຍກທາງກໍໄປຫາເນາະ ບໍ່ເຄີຍໄປຫາຈັກເທື່ອເນາະ. ລູກສາວວ່າ ອ້າວ ແຍກທາງໄດ້ປີໜຶ່ງນະ ບໍ່ເຄີຍເຈີກັນຈັກເທື່ອນີ້ ຫາກະເຈີເນາະ. ບໍ່ເຄີຍເຫັນໜ້າພໍ່ເລີຍ. ນັ້ນນະ ອັນຖາມແດ່ ມາພີ້ລະ ມາ ມານັ່ງຄຽງຂ້າງນີ້ເລີຍ. ມານັ່ງຄຽງຂ້າງໄປ. ໂອເຄ ມາ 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 ດຽວລາວເວົ້າຊິອັນນັ້ນເບິ່ງ. ມາລຳພີ້ແບດເອົາ. ໂອເຄ ມາລຳພີ້ມັນຫຼາຍ. ໂອເຄ ສະບາຍດີລະ ສະບາຍດີ. ພີ້ແບດຕາເຕົາ. ໂອເຄ ມາ ມາ ບັດນີ້ ຫຍັບເຂົ້າໜ້ອຍໜຶ່ງ. ຫຍັບເຂົ້າໃກ້ໆພໍ່ໜ້ອຍໜຶ່ງ. ໂອ້ຍ ຈະໄດ້ມຸມກ້ອງແດ່ຈັກໜ້ອຍ. ມຸມໄປໄດ້ບໍ່ດີ ພໍດີວ່າເນາະ ບາລາກໄປເປັນດອກແປດຕາ ທັງ ດຽວເດີ ເຮົາຊິຖາມເດີ. ດຽວເຮົາຊິຖາມ ອັນ ນັ່ງກ່ອນກໍໄດ້ ໂອເຄ. ແລ້ວພໍດີເຈົ້າອັນເອົາກັບແມ່ນ້ອງນີ້ ໂອເຄລະ ຫຍັບໄປ ດຽວບໍ່ໄດ້ມຸມກ້ອງລະເບົາ. ອັນເຈົ້າປະນີ້ຈັກປີ ແຕ່ອີ່ຫຼ້າໃຈດີເພິ່ນໄດ້ຈັກປີແລ້ວ? ໃຈດີນີ້ ໄດ້ຍິນເຂົາວ່ານະ ໄດ້ປີໜຶ່ງແລ້ວປະ. ປີໜຶ່ງ. ແມ່ນແຫຼະ ປີໜຶ່ງກໍກັບຄືນນີ້ ປີໜຶ່ງກໍກັບຄືນ. ບໍ່ໄດ້ມີເມຍສີ່ຄົນຄືທາງແມ່ ທາງເມຍເຈົ້າເວົ້າບໍ່? ບໍ່ ຮະ ໃຜເວົ້າ? ເມຍເຈົ້ານີ້ແຫຼ້ວ. ຈັກແລ້ວ ເຮົາກໍບໍ່ຮູ້ກັນລະ ແບບວ່າລາວຍັງແຕ່ນ້ອຍ ເອົາເມຍຕອນສອງຄົນນີ້. ແມ່ນບໍ່? ໂດຍ ຍັງນ້ອຍລະ ບໍ່ໄດ້ຄິດຈະເປັນເຮືອນເປັນຊານ ຍັງ ແຕ່ອາຍຸເຮົາ 18 ປີ ຍັງເຮົາຮຽນນີ້ ຍັງນ້ອຍ. ເຮົາຮຽນ ປ.3 ແມ່ນບໍ່? ເຮົາຮຽນ ປີເຈົ້າເອົາກັບຜູ້ສາວນີ້ກໍຮຽນຄືກັນເດ້. ແນວນັ້ນນະ. ໂອ້ ຄົບກັນ ເອົາກັນເດ້. ໄດ້ຍິນທາງເມຍເຈົ້າເວົ້າວ່າ ເມຍຄົນແລກເອົານະ ອາຍຸລູກລາວນັ້ນໄດ້ 17 18 17 18 ຮອດບໍ່ຕອນນີ້? ໃຜ? ອັນລູກຄົນແລກເຈົ້າ ອາຍຸ ກັບ ລູກສາວບໍ່? 15 ປີ. 15 ແມ່ນແຫຼະ. ເຈົ້າຈັກປີ? ນີ້ 12 ປີ. 12. ອ້າວ ໄປມື້ນັ້ນນະ. 15 ປີ. 15 ປີ. ແມ່ນແຫຼະ. ເອົາ ເພິ່ນຢູ່ໃສ? ພຸ້ນ ຢູ່ວຽງຈັນ. ໄປເຮັດງານບໍ່? ແມ່ນແຫຼະ. ໂອ້ ໄປເຮັດງານ. ເຮັດງານຢູ່ນຳເອື້ອຍລະເດ້ ຫຼານເຮົາເດ້ ລູກເອື້ອຍເຮົາເອົາຜົວຢູ່ພຸ້ນເດ້. ນັ້ນນະ ລະຢູ່ນຳຫຼານ. ສະຫຼຸບແລ້ວນີ້ກໍຄືເມຍຄົນທີສອງນີ້ແມ່ນແມ່ນ້ອງໃຈດີນີ້. ແມ່ນແຫຼະ. ໂອ້ ມາເອົາ ແຕ່ວ່າພໍຫຼັງຈາກທີ່ມີນ້ອງໃຈດີໄດ້ປີໜຶ່ງ. 3 ປີ ຢູ່ແມ່ໃຈດີຢູ່ກັບເຮົາ 3 ປີ. ແມ່ນແຫຼະ. 3 ປີ ເອົ້າ ຂ້ອຍກໍບໍ່ຮູ້ 3 ປີ. ນັ້ນໄດ້ຍິນແມ່ເຖົ້າເວົ້ານະ ຂ້ອຍນະຍັງນ້ອຍ ບໍ່ໄດ້ຮອດຊ້ຳ ໄດ້ຍິນແມ່ເຖົ້າເວົ້າ. ກັບຢູ່ພີ້ ຢູ່ພີ້ກັບເມືອບ້ານນີ້ ລາວຍັງນ້ອຍ. ລາວຖິ້ມຂ້ອຍຍັງນ້ອຍ. ລາວໄດ້ແຕ່ອາຍຸ 3 ຂວບ 3 ເດືອນນະ ຢູ່ກັບແມ່ເຖົ້າ. ອໍ ເອົາໄປຢູ່ບ້ານພຸ້ນ. ເພາະເຫດໃດຈັ່ງປະລູກ? ກໍປະໄດ້ ປະພາລູກພາເມຍເມືອຢູ່ພຸ້ນ. ພາລູກພາເມຍເມືອບ້ານພຸ້ນ. ເມືອບ້ານພຸ້ນ. ເມືອຢູ່ບ້ານເຈົ້າພຸ້ນ. ແມ່ນແຫຼະ. ແລ້ວບັດນີ້ແຫຼະ ເຮັດແນວໃດຈັ່ງອີ່ຫຼ້າເພິ່ນ ຢູ່ນຳພໍ່ເຖົ້າແມ່ເຖົ້າ? ຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນແຫຼະ. ຕອນ 3 ເດືອນບໍ່ ອີ່ຫຼ້າເພິ່ນຢູ່ນີ້ ທີ່ວ່າເຈົ້າປະໄປນະ? ເຈົ້ານະອາຍຸ 3 ເດືອນ. ຍັງນ້ອຍ ໆ ຍັງນ້ອຍໆນະ. ຖາມໃຈດີມັນບໍ່ຮູ້. ໄດ້ຍິນແຕ່ແມ່ເຖົ້າເວົ້າ. 3 ເດືອນ ປີໜຶ່ງ. ແມ່ເຖົ້າເວົ້າສູ່ຟັງ. ນ້ອຍແລ້ວບໍ່ຮູ້ເດ້ພີ່ນ້ອງເອີຍ 3 ເດືອນໜຶ່ງ. ນ້ອຍ ມັນນັ່ງລົງແລ້ວ ມັນນັ່ງໄດ້ ຮູ້ນັ່ງແລ້ວ. ໂອ້ຍ ໄດ້ຍິນຢູ່ແມ່ເຖົ້າວ່າ ມັນນັ່ງ ໄດ້ຢູ່ ນັ່ງໄດ້ຢູ່. ຄຳນັ່ງໄດ້ນະ ບໍ່ແມ່ນລະ 3 ເດືອນ. ນີ້ບັດຢູ່ນຳກັນນີ້ 3 ເດືອນ ບັດມັນ ມັນນັ່ງໄດ້ ເຮືອນນີ້ນະ ມັນນັ່ງໄດ້ ມັນນັ່ງໄດ້ແລ້ວ ມັນໄດ້ແລ້ວ ມັນໄປ ມັນຢືນ ມັນຢືນບໍ່ໄດ້ ຢືນ. ແຕ່ມັນ ເວົ້າງ່າຍໆກໍ ມັນ ຢູ່ໃນຊ່ວງກຳລັງນັ່ງ ກຳລັງຕັ້ງໄຂ່ ກຳລັງຮຽນຄານນີ້. ເອີ ແນວນັ້ນນະ. ໂອ້ ເລີກກັນແນວນັ້ນນະ. ແລ້ວບັດນີ້ກໍເລີຍເຈົ້ານັ້ນເມືອຢູ່ພຸ້ນ. ປະເມືອຢູ່ພຸ້ນ. ຢູ່ພຸ້ນ ຢູ່ບ້ານ. ເວລາບໍ່ຢາກເມືອແບບນີ້. ເຈົ້ານັ້ນບໍ່ຢາກເມືອ. ລາວບໍ່ຢາກເມືອ. ເຈົ້ານະຢາກຢູ່ພີ້. ໂດຍ. ແລ້ວກໍເລີຍແຍກກັນຢູ່. ໂດຍ. ຈັກປີແລ້ວແຍກກັນຢູ່? ຮະ? ນັ້ນລະ ຕອນ 2-3 ປີພຸ້ນລະ. ກໍບໍ່ໄດ້ 2-3 ປີ ແຕ່ 2 ປີພຸ້ນລະແຍກ. ອາຍຸຂ້ອຍດຽວນີ້ລະ 12 ປີແລ້ວ. ຂ້ອຍຄິດວ່າ 8 ກວ່າປີ ເນາະ. ນີ້ກໍລູກແທ້ເດ້ນີ້. ອ້າວ ຄິດວ່າ ລູກກົກເລີຍນີ້ ເນາະ. ຖ້າວ່າ 2-3 ປີ ອາຍຸຂ້ອຍໄດ້ 5 ປີເນາະ. ຂ້ອຍວ່າແບບນັ້ນແຫຼະຂ້ອຍ. ແມ່ນບໍ່? ຂ້ອຍຍັງຮູ້ບໍ່ເນາະ. ແມ່ນຄວາມລູກສາວບໍ່? ແມ່ນບໍ່ ແຍກກັນຢູ່ 2-3 ປີ? ຮູ້ບໍ່? ໄດ້ 5 ປີ ແຍກກັນນະ ໄດ້ 4-5 ປີພຸ້ນແຫຼະແຍກກັນ. ແຍກກັບແມ່ມັນນະ ກໍກັບຄືນມາອີກ. 12 ຂ້ອຍ 12 ອາຍຸລາວໄດ້ ອາຍຸຕອນນີ້ ລາວນີ້ໄດ້ 12 ປີແລ້ວນີ້. 12 ແມ່ນແຫຼະ. ບໍ່ຕູນສັງເກດເບິ່ງເດີພີ່ນ້ອງ ອັນນີ້ບໍ່ແມ່ນເວົ້າເດີ. ແມ່ນແຫຼະ. ສັງເກດເບິ່ງ ທາງອີ່ຫຼ້າເພິ່ນນີ້ ເອົາ ອັນລະບ່າວຖາມແດ່ ເຈົ້າໄດ້ລົມກັບພໍ່ເຈົ້າຢູ່ບໍ່? ເອົາ ແບບເວລາຄຸຍກັນ ນັ່ງຖາມກັນນີ້ແຫຼະ ກະເຄີຍຢູ່ບໍ່? ແບບເວລາຍາມລະບ່າວບໍ່ຢູ່ບໍ່ ຫຼືວ່າ ກິນເຂົ້າກັບລາວ ກິນເຂົ້າຢູ່ແມ່ນບໍ່? ເຈົ້າໄດ້ປາກນຳລາວມື້ໜຶ່ງຈັກເທື່ອ? ໄດ້ໂອ້ລົມປົກກະຕິຢູ່ບໍ່? ບາງເທື່ອກໍລົມ ບາງເທື່ອກໍບໍ່ລົມ. ໄດ້ລົມແລ້ວລາວກໍອາຍ ກໍມັນລາວກໍໃຫຍ່ເລີຍເດ້ ລາວເປັນສາວ. ອໍ ນັ້ນນະ. ເພິ່ນເວົ້າຄຳໃດຄຳນັ້ນ ແນວນັ້ນຖາມ. ມັນຈະໂດນມາລະ. ເຈົ້າວ່າຄຽດແດ່ບໍ່ຈັກ? ຄຽດພໍ່ປະໄປນີ້ ໃຫຍ່ມາແລ້ວບໍ່ເຫັນໜ້າພໍ່ນີ້ເນາະ ນ້ອຍໃຈຢູ່ບໍ່? ໃຫຍ່ມາເຫັນແຕ່ໜ້າພໍ່ຕູ້ກັບແມ່ຕູ້ ວ່າລະ ນ້ອຍໃຈຢູ່ບໍ່? ອຶ້ງເລີຍ. ໂອ້ຍ ນ້ອຍໃຈແລ້ວບັດນີ້ ບໍ່ລຸກລະ ຢ່າໄຫ້ເດີ ຢ່າໄຫ້ໄດ໋ເນາະ. ໃຫຍ່ມາຮູ້ຄວາມແລ້ວບັດນີ້ ມີທັງພໍ່ຕູ້ເຈົ້ານີ້ເນາະ ພໍ່ເຖົ້າແມ່ເຖົ້າເນາະ ທີ່ເຈົ້າຈຳຄວາມໄດ້ແລ້ວ ແມ່ນທັງພໍ່ເຖົ້າແມ່ເຖົ້ານີ້. ພໍ່ເຈົ້າຈຳໄດ້ຢູ່ບໍ່? ເຮົາຈັກແລ້ວລະ ເຮົາກໍຈຳເວີຍລູກ. ຈຳໄດ້ຢູ່ບໍ່? ແຕ່ຂ້ອຍຍັງນ້ອຍ ຈຳບໍ່ໄດ້. ໃຫຍ່ມາແລ້ວກໍບໍ່ເຫັນເລີຍແມ່ນບໍ່? ໂດຍ. ໄດ້ຍິນຢູ່ແມ່ເຖົ້າເວົ້ານະ ແຕ່ຖ້າວ່າປະອັນນ່າ 2-3 ປີນີ້ ອາຍຸຂ້ອຍ 12 ປີແລ້ວເດ້. ຂ້ອຍຄິດວ່າປານໄດ້ 8-9 ປີເນາະ. ຮອດແລ້ວບໍ່? ນະ. ຖ້າອາຍຸຂ້ອຍນະ 9 ປີ 10 ປີພຸ້ນແຫຼະ. 5 ປີເນາະ. ໄດ້ວ່າ 3 ປີ. ລູກສາວຍັງຈຳໄດ້ເດ້ອ້າຍເອີຍ. ແມ່ນຄວາມອີ່ຫຼ້າເພິ່ນໃດ ເຂົາວ່າ ເຮົາປະກັນກັບແມ່ມັນນີ້ ເຮົາບອກຕົງໆເລີຍເດີ 5 ປີເຮົາປະ 5 ປີ 5 ປີ ແຕ່ 6 ປີເຮົາພົບກັນນີ້ ເຮົາພົບກັນກັບແມ່ມັນນີ້ 3 ປີນີ້. ບໍ່ ນັ້ນແຫຼະ 2-3 ປີ ເຮົາພົບອີກກັບແມ່ມັນນີ້ ຫ້າ ຫົກ ແບບໃດພີ່ນ້ອງ ບໍ່ຕູນງົງແລ້ວບັດນີ້. ອ້າວ ເບິ່ງເດີ ເຈົ້າ 3 ປີນີ້ລາວຍັງໃຫຍ່ ຕອນເຮົາພົບລາວນີ້ຍັງນ້ອຍໆ ລາວ ຂ້ອຍຈື່ ແຕ່ລາວຮູ້ແລ້ວ. ເອົ້າ ບໍ່ແມ່ນລູກເຈົ້າບໍ່ຊະ? ກໍລູກເຮົາແທ້ແຫຼະ. ນີ້ ແຕ່ລາວກໍບໍ່ໄດ້ໄປຢ້ຽມຢາມ ກະລູກກໍມັນຫຼົງ. ລູກເຮົາແທ້ ບໍ່ເຊື່ອກໍຖາມເບິ່ງ ພໍ່ເຖົ້າ ຖາມເບິ່ງເຂົານີ້ ລູກເຮົາແທ້. ຟັງ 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 ເບິ່ງເດີ ຄັນບໍ່ເຊື່ອຖາມເບິ່ງພໍ່ເຖົ້ານີ້ແຫຼະ. ຟັງ ຟັງເດີ ເຮົາຊິເວົ້າເດີ ເຮົາຊິຖາມເດີ. ໃຜກໍເວົ້າ ຂ້ອຍລະມາຢູ່ນີ້ ຂ້ອຍຍັງຈື່ຢູ່. ຟັງເດີ ນັ້ນແຫຼະ ເຈົ້າກັບເມຍເຈົ້ານີ້ ອຸ້ມທ້ອງນ້ອງໃຈດີນີ້ ໄລ່ອອກມາແລ້ວເນາະ ໄລ່ອອກມາແລ້ວ. ແລ້ວບັດນີ້ແຫຼະ ຊ່ວງເຈົ້າຊິກັບເມືອຢູ່ບ້ານ ຊິແຍກກັບເມຍເຈົ້າຢູ່ນີ້ ທາງນ້ອງໃຈດີນີ້ປະມານ 9 ເດືອນບໍ່? ຊ່ວງກຳລັງນັ່ງ ກຳລັງຄານນີ້ເນາະ. ແມ່ນແຫຼະ ນັ່ງຄານນັ້ນແຫຼະ. ແລ້ວບັດນີ້ແຫຼະ ຫຼັງຈາກນັ້ນແຫຼະ ເຈົ້າເມືອຢູ່ບ້ານ ເມືອບ້ານ ເມືອບ້ານ ແລ້ວກະບໍ່ໄດ້ມາເລີຍ. ບໍ່ໄດ້ມາເລີຍ. ລູກກັບລູກເຈົ້ານີ້ປະໄວ້ນຳພໍ່ເຖົ້າກັບແມ່ເຖົ້າ. ແມ່ນແຫຼະ. ແລ້ວບໍ່ໄດ້ມາຢ້ຽມມາຢາມເລີຍແມ່ນບໍ່? ບໍ່ໄດ້ຢ້ຽມມາຢາມເລີຍ. ຈົນຮອດອີ່ຫຼ້າເພິ່ນຈົນຮອດ 12 ປີ. ແມ່ນ ເນາະ ແຕ່ວ່ານັ້ນ ແມ່ນແຫຼະ ໂອເຄເລີຍ. ໂດຍ ແມ່ນລະ ບໍ່ຕ່ຳກວ່າ 11 ປີພຸ້ນແຫຼະ ເຮົາວ່າ. 11 ປີ ມັນບໍ່ແມ່ນນະ ຄຳວ່າ ຖ້າວ່າສົມມຸດວ່າເຈົ້າປະລູກເຈົ້າໄປ 5 ປີ 5 ປີຂ້ອຍຍັງນ້ອຍເນາະ. ທາງອີ່ຫຼ້ານີ້ເພິ່ນໃຫຍ່ແລ້ວໃດ໋ ໃຫຍ່ແລ້ວ. ແມ່ນແລ້ວ. ຊິຊ້ຳໂລດກັບ ໃຊ້ລູກເຈົ້າຄົນນ້ອຍນີ້ຈັກປີນີ້? 3 ປີນັ້ນ. ມັນຊິໃຫຍ່ກວ່ານີ້ອີກ. ເຂົາວ່າເຈົ້າບໍ່ໄດ້ຢູ່ນຳອີ່ຫຼ້າເພິ່ນ 5 ປີນີ້. ນັ້ນແຫຼະ. ມັນຊິບໍ່ຕ່ຳກວ່າ 6 ປີ 7 ປີພຸ້ນເດ້ເອີຍ. ແນວນັ້ນໃດ໋. ວ່າຢູ່ 2 ປີ. ເພາະວ່ານີ້ແຫຼະພີ່ນ້ອງເອີຍ ລາວອາດຈະບໍ່ເຂົ້າໃຈໃນຄຳຖາມບໍ່ ຫຼືວ່າແນວໃດເນາະ. ໄປຕັ້ງແຕ່ນ້ອຍ ພໍ່ຕູ້ ພໍ່ເຖົ້າ ແມ່ເຖົ້ານີ້ແຫຼະລ້ຽງ. ນັ້ນແຫຼະ. ແມ່ນບໍ່? ແລ້ວບັດນີ້ຫາກໍໄດ້ກັບມານີ້ບໍ່? ກັບມາກໍ 3 ປີນີ້ເຮົາກັບມາ. ອໍ ກັບມາຢູ່ນຳກັນນີ້ 3 ປີ. ແມ່ນແຫຼະ. ຫຼັງຈາກທີ່ເຈົ້າໄປຕັ້ງແຕ່ອີ່ຫຼ້າເພິ່ນ 9 ເດືອນ ກັບມາຢູ່ນຳກັນ 3 ປີ. ເພິ່ນວົນມາເອົາກັນອີກເດ້ພີ່ນ້ອງເອີຍ 3 ປີ ແມ່ນບໍ່? ແມ່ນແຫຼະ. ແຕ່ວ່າ 3 ປີ ພາຍໃນ 3 ປີເພິ່ນຢູ່ພຸ້ນ ຢູ່ບ້ານພຸ້ນເນາະ. ຢູ່ບ້ານພຸ້ນ. ເປັນໄດ້ໃດລະ? ຮະ? ເອົາໄປໄດ້ຕຸອູ ກໍຢູ່ບໍ່ໄດ້. ຮະ? ຢາກອາບນ້ຳ. ຢາກອາບນ້ຳບໍ່? ພາກໍໄດ້ອາບນ້ຳ. ໂອເຄ ໂອເຄ ໄປອາບນ້ຳໂລດລະເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈົ້າໄປອາບນ້ຳໂລດກໍໄດ້. ເພາະວ່າອາກາດມັນຮ້ອນ. ບໍ່ເປັນຫຍັງດອກ. ເອົາ ມາສຳບາຍດີປ້າລຸງກ່ອນ ຈັ່ງໄປອາບນ້ຳໄປ. ມາສຳບາຍດີປ້າລຸງກ່ອນລູກລະ. ສຳບາຍດີປ້າລຸງກ່ອນມາ ບໍ່ເປັນຫຍັງ. ໂອເຄ ໄປອາບນ້ຳໄປ. ເວົ້າງ່າຍໆ ກັບມາຢູ່ເອົາກັນ ແລ້ວກະຕັ້ງເມຍນີ້ເມືອຢູ່ນຳ. ແມ່ນແຫຼະ. ຢູ່ພຸ້ນລະ 3 ປີເນາະ ແລ້ວກະໄດ້ ແລ້ວກະຈາກພຸ້ນມາ ຍ້າຍມາຢູ່ນີ້ບັດນີ້. ແມ່ນແຫຼະ ຍ້າຍມາ. ໂອ້ ພໍຮູ້ແລ້ວບັດນີ້ພີ່ນ້ອງເອີຍ. ນີ້ແຫຼະ ທາງບ່າວຕູນກັບທາງພໍ່ເຖົ້າເນາະ ລາວກໍເວົ້າສູ່ຟັງຢູ່ ຫາກແຕ່ວ່າຢາກຟັງຈາກປາກລາວນີ້ນະ. ຟັງທາງເມຍເວົ້າພັດຍັງຄັກກວ່າ. ເຈົ້ານັ້ນໄດ້ເມຍສີ່ຄົນ ເມຍ ບໍ່ ສີ່ຄົນ ບໍ່ ສີ່ຄົນ. ປະແມ່ຂ້ອຍນະ ໄດ້ຍິນວ່າລາວໄດ້ເມຍໃໝ່ອີກ. ແບບນັ້ນ. ເຈົ້າ ເຈົ້າ ລາວຜູ້ທີສອງລະເຈົ້າ ເຂົາຍັງ ມັນຍັງນ້ອຍ ເອົາເມຍ. ປະແມ່ໃຈດີໄປ ແລ້ວວ່າໄປໄດ້ອີກຄົນໜຶ່ງ ແລ້ວມາກັບ ແລ້ວປະອີກ ແລ້ວມາວົນມາເອົາອັນແມ່ໃຈດີນີ້ ແລ້ວກໍຢູ່ເລີຍແມ່ນບໍ່? ແມ່ນບໍ່? ແມ່ນແຫຼະ. ສະແດງວ່າສີ່ຄົນອີ່ຫຼີນີ້. ສີ່ຄົນ ສາມຄົນ ບໍ່ ສີ່ຄົນ. ຢ້ານວ່າເນາະ. ແຕ່ອາຍຸຍັງນ້ອຍ ມັນເອົາ. ແຕ່ອາຍຸໃຫ້ 18 ປີ ຍັງເຮົາຮຽນ ເຮົາຮຽນນຳກັນ ກໍເຈີກັນ ພົບກັນເດ້ ໃນນັ້ນນະ. ເພາະວ່າຜູ້ສາວວ່າຊັ້ນຊະ. ແມ່ນແຫຼະ ເພາະວ່າ ໄປປະມານນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຕິແລ້ວນະ ທາງຫຼັງຄົມເນາະ. ໜ້າຕາຫຼໍ່ກໍເດຍກໍໄດ້ເມຍຫຼາຍແຫຼະ. ໂອ້ຍ ຫຼໍ່ເມຍຫຼາຍ. ຈະເຂີນແລ້ວລາວກໍໄດ້ ນີ້ແຫຼະເພິ່ນເວົ້າຢູ່. ແລ້ວເຈົ້ານີ້ເນາະ ຄືກັນເນາະ ລູກສາວເຈົ້າ ນ້ອງໃຈດີນີ້ ຄືກັນເລີຍ ຄືກັນເລີຍ. ໂຄງໜ້າໄດ໋ພີ່ນ້ອງ ມັນບໍ່ຄືກັບແມ່ມັນນະ ໜ້າຕັ້ງຫຼັງຄົມ. ແມ່ນແຫຼະ ຜູ້ແມ່ນີ້ຊິລູກຊາຍນີ້ຄື ແມ່ນ ຫາກເຂົາເພິ່ນເອີ້ນວ່າຄົນມີບຸນນະ. ໂດຍ ລູກສາວຄືພໍ່ ລູກຊາຍຄືແມ່ ຊິຄ້ຳຊິຄູນວ່າຊັ້ນ. ແມ່ນ ຫັ້ນນະ ແຕ່ວ່າຄືລູກຊາຍເຮົານີ້ກໍບໍ່ໄດ້ຄືເຮົາໃດ໋. ຄືທາງເມຍພຸ້ນ ຄືທາງນັ້ນນະ ລູກເຮົານະ ຄົນດຽວ. ໂດຍ ລູກຊາຍ ລູກຊາຍ ໃຫຍ່ກວ່າບັກຫຳນີ້ອີກ 5 ປີ ຄົບ 5 ປີແລ້ວ. ຫຼໍ່ເນາະ ເຈົ້າເຫັນບໍ່? ເຈົ້າເຫັນບໍ່ ເຈົ້າວ່າຫຼໍ່? ບໍ່ເຫັນ ຄືວ່າຫຼໍ່ ບໍ່ຫຼໍ່. ເບິ່ງເມຍແນວໃດກໍແນວນັ້ນແຫຼະ ໜ້າຕາຄືແມ່. ແມ່ຫຼໍ່ ຈັກແຫຼະ ຖາມໃຈດີກວ່າ. ແມ່ກໍຫຼໍ່ ພໍ່ກໍຫຼໍ່ ໃຈດີກໍເຫັນຢູ່. ງາມເມຍນະວ່າ ນະ ອາປະນາເຮົາຈະດີ ນີ້ເຂົ້າໃຈແລ້ວເດ້ ເຂົ້າໃຈແລ້ວບາດນີ້. ໂອເຄ ໂອ້ຍ ຂອບໃຈຫຼາຍໆ ໂອ້ ຄາໃຈເດ້ພີ່ນ້ອງເອີຍ ກໍຊິຫາໂອກາດແຫຼະ ຊິຖາມທາງອ້າຍລາວ ນັ້ນແຫຼະ ວ່າຊິລົມແຫຼະ ກໍໄດ້ເປັນແນວໃດທີ່ໄປທີ່ມາຫັ້ນນະເນາະ ກໍໄດ້ຮູ້ກະຈ່າງແຈ້ງລະບາດນີ້ ພີ່ນ້ອງ FC ກໍຊິໄດ້ຮູ້ໄປນຳກັນ ວ່າເປັນໄປແບບໃດມາແບບໃດຫັ້ນນະ ຈັກແຫຼະເນາະ ລາວແຍກກັນຢູ່ ປະກັນໄປ ແຕ່ປະໄປນັ້ນກໍມາຢູ່ບ້ານຢູ່ເຮືອນພຸ້ນແຫຼະ ນຳພໍ່ນຳແມ່ເນາະ. ແມ່ນ ປະກັນກໍປະ ເອື້ອຍບໍ່ຢາກຢູ່ ຢູ່ບ້ານ. ປະຊຸດກ່ອນ ພາເມືອກະເອື້ອຍບໍ່ຢາກເມືອ. ກັບມາຄືນ ຈະໄດ້ກັບມາເຈົ້ານະເນາະ. ໂດຍ ບັດຜົວເພິ່ນບໍ່ມານຳ. ໂດຍ ຊ່ວງນັ້ນເດ້. ໂດຍ ບໍ່ຕິແຫຼະພີ່ນ້ອງເອີຍ ເຮັດຈັ່ງໃດ ຕອນນັ້ນມັນກະຈະຍັງນ້ອຍ ເອື້ອຍກໍຄືກັນ. ຕ່າງຄົນຕ່າງຍັງ ນັ້ນແຫຼະ ເອົານ້ອຍ ອາຍຸ 20 ປີ. ອາຍຸເພິ່ນນີ້ແຫຼະ ອາຍຸເຮົານີ້ ເອົາພົບແຕ່ເກົ່າ ຊີວິດໄດ້ຈີດີ. ອໍ ຕອນນັ້ນເຈົ້າ 20 ປີ. ອໍ ຍັງມີລຸ້ນຢູ່ຊັ້ນ ຈັ່ງພໍແຫຼະ. ຊ່ວງເຈົ້າພໍ່ກັບເມຍຄົນແລກນັ້ນ 18 ເນາະ. ແມ່ນແຫຼະ ຢູ່ປີໜຶ່ງ ຢູ່ນຳເຮົາ 2 ປີແລ້ວຢູ່ ພີ່ນ້ອງເອີຍ ຕ້ອງພີ່ຍອມຮັບຢູ່. ໂອເຄລະບາດນີ້ ຂອບໃຈຫຼາຍໆເດີ. ແມ່ນແຫຼະ ຂອບໃຈຫຼາຍໆເນາະ ທີ່ເວົ້າສູ່ກັນຟັງເນາະ ທີ່ມາທີ່ໄປເປັນແບບໃດ ບ່າວຕຸນກໍໄດ້ຮູ້ນຳ FC ເພິ່ນກໍໄດ້ຮູ້ນຳ ທີ່ມາທີ່ໄປຂອງພໍ່ນ້ອງເພິ່ນນີ້ກັບແມ່ນ້ອງເພິ່ນນີ້ ເພາະເຫດໃດນ້ອງໃຈດີຈຶ່ງໄດ້ຢູ່ນຳພໍ່ເຖົ້າ ຫຼືວ່າຢູ່ນຳພໍ່ຕູ້ແມ່ຕູ້ຫັ້ນເນາະ ຢູ່ນຳນ້າສາວຫັ້ນນະ ພີ່ນ້ອງ ກໍຍ້ອນວ່າພໍ່ແມ່ເພິ່ນນີ້ແຫຼະ ໃຫ້ແຍກທາງກັນ ກັບມາຫາກັນອີກຮອບໜຶ່ງ ຈັ່ງໄດ້ມາຢູ່ພ້ອມໜ້າພ້ອມຕາກັນຈັ່ງຊີ້. ແມ່ນແຫຼະ ເນາະ ແມ່ນ ໂອເຄ ໂອເຄ ພີ່ນ້ອງເອີຍເນາະ ໄດ້ຫຍັງກິນເຂົ້າແລງມື້ນີ້? ຈັກຊິກິນຫຍັງ ບໍ່ມີຂອງກິນ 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 ຢາກກິນແຕ່ໝີ່ ຕົ້ມໝີ່ ຈານເຂົ້າໃສ່ນຳ. ໂດຍ ແຊບ ຈານເຂົ້າໃສ່ນຳເນາະ ອັນເຈົ້າວ່າອັນ ໄປເບິ່ງຫຍັງ ເຈົ້າວ່າຕອນແລກນະ ໄປເບິ່ງໝ່ອງເຮັດງານຊີ້ບໍ່? ແມ່ນແຫຼະ ຢູ່ບ້ານພຸ້ນ ໄປຖາມເບິ່ງ. ມື້ໃດຊິໄປ? ມື້ເຊົ້ານີ້ເມືອເດ້ ມື້ເຊົ້າ ແມ່ນແຫຼະ ບໍ່ ວຽກບໍ່ມາແຕ່ລະບ່າວຫັ້ນ. ກໍກັບຄືນ. ຕ້ອງລໍເພິ່ນມາກ່ອນບໍ່? ແມ່ນແຫຼະ ລໍມາກ່ອນ ແຕ່ບໍ່ຮູ້ວ່າເພິ່ນຊິມາມື້ໃດ. ມື້ໃດຈະລາວມາ ນັ້ນແຫຼະ. ວຽກເຮັດບ່ອນດຽວກໍຈື່ນີ້ ວຽກກໍ ແລ້ວແຫຼະ ເຮັດຢູ່ຫົວຊານນີ້ພຸ້ນ ລາວວ່າເຮັດຢູ່ວິລະພຸ້ນ ໄປວິລະ ແລ້ວຫົວຊານນີ້ຊິເຂົ້າວິລະບັດນີ້. ແມ່ນແຫຼະ. ອໍ ຕ້ອງໄປເດ້ ເຮັດແນວໃດ ໄປນອນພຸ້ນບໍ່? ເອີ ໄປນອນເລີຍແຫຼະ ຢູ່ວິລະ ມັນໄກເນາະ. ແມ່ນ. ອໍ ໄດ້ອາທິດໜຶ່ງສອງອາທິດແຫຼະ ຈັ່ງຄ່ອຍມາ. ບາງເທື່ອກໍແລ້ວເຮືອນແຫຼະມາ ບໍ່ມີລົດມາ. ບໍ່ມີລົດ ບໍ່ຕິ ເຖິງເຈົ້າມີລົດ ເຈົ້າທ່ຽວກໍບໍ່ຄຸ້ມຫຼອກ. ແມ່ນແຫຼະ. ໜຶ່ງມານ້ຳມັນມັນແພງ ສອງມາມັນໄກ ໂທລະສັບກໍບໍ່ມີ. ໂອ້ຍ ຈະໂທຫາ ໂອ້ຍ ວຽກມັນກໍເອົາເບີໂທລະສັບນະ ບໍ່ມີໂທລະສັບ ແຕ່ວ່າກໍຍາກ. ເພາະວ່າຄຳທ່ຽວໄປທ່ຽວມານີ້ ຄຳວ່າຢູ່ໃກ້ໆນີ້ໄຄຢູ່ ແຕ່ນີ້ພຸ້ນໄດ໋ ເຂົ້າວິລະ ເຮັດໜຶ່ງກໍມາເທື່ອເນາະ. ບໍ່ວ່າດອກ ວ່າມາຕະຫຼອດ. ບໍ່ຍາກດອກ ຄຳວ່າທິດສອງທິດແລ້ວຈະຄ່ອຍມາເນາະ. ແມ່ນແຫຼະ. ເອົາ ກໍມື້ໃດວຽກມາກໍມາມື້ນັ້ນ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ໄປ ບາດນີ້ເຮົາກັບກ່ອນ. ອ້າວ ຂອບໃຈຫຼາຍໆ ຢູ່ດີມີແຮງ. ຢູ່ດີມີແຮງ. ເອົາ ຂອບໃຈ ມາ ໂອເຄແລ້ວ ໂອເຄລະ ມາ ໄມ້ເຮົາ ສະບາຍໃຈລະບາດນີ້ພີ່ນ້ອງເອີຍ. ໂອ້ຍເນາະ ຂອບໃຈຫຼາຍໆ. ໃຊ້ໄຟນະ ຄືບໍ່ຮຸ່ງຈັກເທື່ອໄຟນະ? ຍັງບໍ່ທັນໄຕ້. ອໍ ໄຟຍັງບໍ່ທັນໄຕ້ຢູ່. ໂອ້ ໄຕ້ເບິ່ງດູ. ໄຕ້ເລີຍເດ້. ນີ້ ໂອ້ ຮຸ່ງຄັກປານຫຍັງບາດນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ ຮຸ່ງລະບາດນີ້. ໂອເຄ ໄປ ແນ່ ແຈ້ງຄັກປານຫຍັງບາດນີ້ເນາະ. ໂດຍ ໃຄເດ້ ພໍໄດ້ກິນເຂົ້າກິນນ້ຳແລ້ວ ພໍໄດ້ຊ່ອງ ສະດວກສະບາຍ. ຮະ? ສະດວກສະບາຍ. ສະດວກສະບາຍ ບາດນີ້ມີຟືນມີໄຟແຫຼະ. ແມ່ນ ດີລະ ດີລະເນາະ. ໂດຍ ມີແຕ່ແມງໄມ້ລະຊິເຂົ້າຫາ ຕອມປຶກໆຢູ່. ເອົາ ມາຫຍັງຫັ້ນນະ? ຢ່າໄຫ້ ຢ່າໄຫ້ເຮີ້ຍ. ເອົາ ໂອເຄ ຢ່າໄຫ້ ຢ່າໄຫ້ ບໍ່ໄຫ້ແລ້ວເຮີ້ຍເນາະ. ໄປພີ່ນ້ອງເອີຍ ຫາກິນເຂົ້າ ໄດ້ຫຍັງກິນ? ຂອບໃຈຫຼາຍໆ ຂອບໃຈ ຂອບໃຈ ບໍ່ເປັນຫຍັງດອກ. ເຈົ້າ ສະບາຍດີລະ ສະບາຍດີ. ສາທຸ ພີ່ນ້ອງເອີຍ. ໄປ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ແຕ່ຫາກວ່າບ່າວຕູນຖາມຄຳໃດ ອາດຈະບໍ່ຖືກອົກຖືກໃຈເນາະ ຂໍໂທດຂໍອະໄພນຳ ຜິດພາດປະການໃດກໍໄດ້ເນາະ. ຂອບຄຸນຫຼາຍໆ ຢູ່ດີມີແຮງ. ສຳລັບຄລິບນີ້ ບ່າວຕູນລ່ຳລາລົງໄວ້ພຽງສ່ຳນີ້ກ່ອນ. ໄປ ສະບາຍດີເດີ.